ລາວທັງປະເທດໃຫ້ຕາສະຫວ່າງ. Open your eye, please. Open your ears, please. ໄດ໋ພີ່ນ້ອງ ຈະເປີດຫູເປີດຕາ. ເຫັນບໍ່? Ouvrez vos yeux ພີ່ນ້ອງ ເປີດຫູເປີດຕາ ຈະຮູ້ຈັກຄວາມຈິງເລິກເຂົ້າໄປອີກ. ຖ້າເຈົ້າກຽດຊັງນັກໜາ ສະຫາຍຂອງພະເຈົ້າຍິງອາໂກະ ສະຫາຍຂອງພະເຈົ້າແຜ່ນດິນຍີ່ປຸ່ນ ແຕ່ເຈົ້າຢາກໄດ້ເງິນເຂົາ ເຈົ້າຢາກຫຼອກເຂົາ ແລະ ເຈົ້າຕົວະວ່າອັນນີ້ແມ່ນຫໍພິພິທະພັນ. ເຈົ້າບໍ່ກ້າເວົ້າຄວາມຈິງວ່າອັນນີ້ແມ່ນອະດີດພະລາຊະວັງ ເພາະຂຽນຢູ່ໃນນັ້ນກັບພະລາຊະວັງ ຊ້າງສາມຫົວຕິດເພີເວີ ທຸງກາເດືອນຕິດເພີເວີກັບຊ້າງສາມຫົວຢູ່ໃນນັ້ນ. ເຈົ້າຊິປະຕິເສດຄວາມຈິງບໍ່ໄດ້ເດັດຂາດ ພີ່ນ້ອງ. ເຫັນບໍ່ລະ? ຢາກໃຫ້ຍີ່ປຸ່ນຢຸດການຊ່ວຍເຫຼືອ ບໍ່ຕ້ອງຢຸດ ຊ່ວຍເຫຼືອຕໍ່ໄປລູກຫຼານ ບໍ່ຕ້ອງຢຸດ ໃຫ້ມັນເອົາໄປໂລດ. ເອົາໄປແລ້ວບໍ່ໄປບໍ່ມາ ເອົາໄປແລ້ວບໍ່ໄປບໍ່ມາ. ຍີ່ປຸ່ນມາວັນໜຶ່ງ ຍີ່ປຸ່ນຫຼິ້ນຄືນພີ່ນ້ອງ ຍີ່ປຸ່ນຫຼິ້ນຄືນ. ຜູ້ໃດບໍ່ຊື່ສັດນັ້ນຈະເປັນເວນເປັນກຳ ຈະບາບກຳ. ບັກທອງລຸນ ບັກສອນໄຊ ບັກຄຳໄຕ ບັກໝູ່ນີ້ນະ ມັນບໍ່ຊື່ສັດ ເວນກຳຈະຕາມສະໜອງມັນ. ນ້ຳສາບານວັດອົງຕື້ຈະອອກລິດ. ໂລກກຳລັງຜັນຜວນແຮງຕອນນີ້ ພວກມັນຢ້ານຕາຍ ມັນຈຶ່ງເຊື້ອເຊີນເຈົ້າຍິງໄອໂກະນີ້ມາ. ພວກມັນຢ້ານຕາຍເດ້ ມັນຫາບ່ອນຫຼົບບ່ອນລີ້. ຖ້າມັນຊິຕາຍມາ ມັນຊິໄປໃສ? ມັນຂໍລີ້ໄພຍີ່ປຸ່ນ ເປັນໄປບໍ່ໄດ້. ຍີ່ປຸ່ນຈະຈັບໃຫ້ພີ່ນ້ອງ ຈັບຜູ້ນຳລາວແດງນີ້ໃຫ້ຊ້ຳ. ເຂົາຈະບໍ່ເອົາໄວ້ ເຂົາຈະບໍ່ໃຫ້ທອງລຸນລີ້ໄພ ເຂົາຈະບໍ່ໃຫ້ສອນໄຊລີ້ໄພ ເຂົາຈະບໍ່ໃຫ້ຍາຕໍ່ຕູ້ລີ້ໄພໃນຍີ່ປຸ່ນເດັດຂາດພີ່ນ້ອງ. ແຕ່ຄົນລາວລີ້ໄພໃນຍີ່ປຸ່ນໄດ້. ຖາມວ່າຄົນລາວອົບພະຍົບໃນຍີ່ປຸ່ນນັ້ນ ໄປລີ້ໄພນັ້ນມີຫຼາຍປານໃດ? ນີ້ ເພິ່ນຮຽນຮອດວັດທະນະທຳ ຖາມສະບາຍດີ ບອກຂອບໃຈເປັນ. ເຂົາຮຽນມາພໍແຮງແລ້ວ ກ່ອນເຂົາຈັ່ງມາ. ຄົນລາວໃນຍີ່ປຸ່ນນັ້ນອະທິບາຍເບິດແລ້ວ. ເຫັນບໍ່ລະ? ເຈົ້າຮູ້ຈັກບໍ່ ຍີ່ປຸ່ນມີວັດ? ເຈົ້າຮູ້ຈັກບໍ່ ຍີ່ປຸ່ນມີຄົນລາວຢູ່? ພາສາລາວນີ້ຕ້ອງຮຽນແນ່ນອນ. ແລະເພິ່ນກໍຂຶ້ນໄປອັນໃນອະນຸສາວະລີອີກ. ອະນຸສາວະລີເພິ່ນກໍຮູ້ມາກ່ອນ. ອະນຸສາວະລີນັ້ນແມ່ນທະຫານໄດ້ສ້າງ, ທະຫານພະອານາຈັກລາວສ້າງ, ກົມກໍ່ສ້າງ, ທະຫານເຊນີ ເຂົາຮ້ອງເຊນີ, ທະຫານເຊນີ, ທະຫານເຊນີ ທີ່ນຳພາໂດຍຕອນນັ້ນທີ່ແມ່ນໂກເລນ ພອງສະໝຸດບໍ? ເປັນທະຫານເຊນີ ສ້າງຂຶ້ນມາເພື່ອໄວ້ກະດູກ, ໄວ້ກະດູກນັກລົບເກົ່າ, ໄວ້ກະດູກທະຫານ. ຕ້ອງການແຕ່ຄວາມຊ່ວຍເຫຼືອ ແຕ່ປະເທດບໍ່ໄປບໍ່ມາ ແມ່ນບໍ່ລະ? ດັ່ງນັ້ນ ການຕົວະຄັ້ງນີ້ເປັນການຕົວະແບບໜ້າດ້ານໆ, ເປັນການຕົວະວ່າເປັນຫໍພິພິທະພັນ. ຫໍພິພິທະພັນ ເຈົ້າຍິງໄອໂກະຍິ່ງຕົກໃຈ, ຍິ່ງຕົກ, ພະອົງຕົກສະເທືອນ, ຈັບປາກກາຂຶ້ນມາແລ້ວຊຶ້ງວ່າຊິຂຽນຫຍັງໃສ່, ຊິອອກຄວາມເຫັນແນວໃດລົງໄປໃນນັ້ນ, ຊິຂອບໃຈວ່າ thank you ບໍ? ຊິຂອບໃຈວ່າແນວໃດ? ຊິຂອບໃຈແລ້ວກໍຊິບອກເຕືອນໄພແນວໃດ? ພະອົງຕະລຶງວ່າຫໍພິພິທະພັນນັ້ນມີຫຍັງແດ່? ເຂົາຮ້ອງວ່າສະໄໝກ່ອນນັ້ນ ພະເຈົ້າແຜ່ນດິນໄປຢາມກັນຕ້ອງມີຂອງຂວັນ. ສິ່ງລ້ຳລຶກຈາກຍີ່ປຸ່ນຢູ່ໃສ? ຫໍພິພິທະພັນອັນນັ້ນມີສິ່ງລ້ຳລຶກຈາກຍີ່ປຸ່ນໄປໃສ? ເອົາໄປຂາຍກິນເບິດພີ່ນ້ອງ. ຂອງລ້ຳຄ່າທີ່ຕ່າງປະເທດໃຫ້ນັ້ນ ເອົາໄປຂາຍກິນເບິດ. ນີ້ ງານເຂົ້າແນ່ນອນ ນ້ອງທະນະພອນ. ເຈົ້າຍິງຍີ່ປຸ່ນກັບໄປກໍຕ້ອງລາຍງານພໍ່, ລາຍງານແມ່, ລາຍງານພໍ່ຕູ້ແມ່ຕູ້, ລາຍງານຍາດຕິວົງໂຫຕິກາພະອົງ. ກະຊວງການຕ່າງປະເທດຂອງລາວມອບເງິນໃຫ້ພະອົງທັງສອງໄປຢ້ຽມຢາມເມກາສະໄໝທ່ານເຄເນດີ ຈຳນວນ 10,000 ໂດລາ. ເວລາກັບໄດ້ສົ່ງຄືນໃຫ້ລັດຖະບານ ໂດຍຕອບວ່າ ລັດຖະບານເມກາບໍ່ໃຫ້ໃຊ້ຈ່າຍຫຍັງທັງສິ້ນ. ພະອົງບໍ່ໄດ້ຈ່າຍ ເລີຍເອົາເງິນມາສົ່ງ. ຄວາມຊື່ສັດຂອງພະອົງ ໃຫ້ເບິ່ງເອົາ. ອັນນັ້ນເປັນຄວາມຈິງພີ່ນ້ອງ, ຂ້າພະເຈົ້າສຳຜັດໄດ້. ສຳຜັດໄດ້ແນວໃດ? ສຳຜັດໄດ້ບ່ອນວ່າ ເພິ່ນເຮັດນາກິນ, ເພິ່ນເຮັດສວນໝາກສົ້ມໂອ, ແລ້ວເງິນ 200,000 ລະດັບພະເຈົ້າແຜ່ນດິນຢູ່ໄດ້ຈັ່ງໃດ? ໃຫ້ເງິນ 200,000 ເພື່ອຮັກສາວັງ, ເພື່ອຮັກສາໜ້າຕາປະເທດ, ຄົນມາຢ້ຽມມາຢາມ, ແຂກຕ່າງປະເທດມາຢາມ, ຕ້ອງລ້ຽງ, ຕ້ອງຂັບລ້ຽງເລາະລ້ຽງຮັບຂັບສູ່ ພີ່ນ້ອງ. ພູເງິນບອກວ່າ ເອົາເຈົ້າຍິງມາເພື່ອຫຍັງ? ສ່ຽງຄວາມນິຍົມໃນລະບອບກະສັດອາດເປັນໄປໄດ້. ແກວຕັດໄມ້ຈົນເກືອບໝົດໃນລາວ ກໍບໍ່ເຄີຍໄດ້ຍິນວ່າລະເບີດແຕກໃສ່ແກວ. ມັນຊິແຕກໃສ່ຫຍັງ? ຂອງລະເບີດມັນບໍ່ໄດ້ມີຫຍັງ. ອັນລະເບີດວ່າບໍ່ແຕກ ບໍ່ແຕກຫັ້ນນະ ແມ່ນເອົາມາຫ້າງໃສ່ ໃຫ້ປະຊາຊົນຖືກແລ້ວກໍໄປລາຍງານວ່າແຕກລະເບີດເກົ່າ, ເອົາກອງລະເບີດເກົ່າໄປໃສ່ ຫ້າງໃສ່ຈາຮີດນີ້ນະພີ່ນ້ອງ ເພື່ອຈະຫາເງິນ ເພື່ອຈະຕົວະຕ່າງປະເທດ ຕົວະໄປເລື້ອຍໆ. ເອົາລະເບີດໄປຫ້າງໃສ່ ແລ້ວກໍໃຫ້ເດັກນ້ອຍໄປເຕະຕາຍ ແລ້ວກໍມາລາຍງານວ່າລະເບີດອາເມລິກາ ຖິ້ມຮ້າຍໃສ່ອາເມລິກາ ພີ່ນ້ອງ. ເຫັນບໍ່ຄວາມຕົວະ? ຕົວະໜ້ານັ້ນດ້ານ. ທີ່ມັນເຈັງທີ່ສຸດກໍແມ່ນຕົວະວ່າ ອັນນີ້ຫໍພິພິທະພັນວ່າຊັ້ນ. ໂອ້ຍ ອີປານີຄວາຍຕູ້ ບັກທອງຫຼອຍ ມຶງຊິຕົວະເຂົາຫຍັງ? ເຂົາລະດັບປະເທດມະຫາອຳນາດ. ລະດັບປະເທດມະຫາອຳນາດ, ລະດັບການສຶກສາຂອງເຂົານັ້ນ ແມ່ນບໍ່ນິຊະຕາ? ຈະຕົວະເຂົາໄປທຳໄມ? ຈະໂກຫົກໄປທຳໄມ? ຈະຫຼອກລວງໄປທຳໄມ? ເຂົາຮູ້, ອັນນີ້ຄືພະລາຊະວັງ. ນີ້ຄືພະລາຊະວັງ. ແຕ່ມັນບໍ່ມີຄຳຕອບ ເພາະວ່າອີລາວແດງ ອີປານີຄວາຍຕູ້ ລັດຖະບານລາວບໍ່ມີຄຳຕອບວ່າວັງນັ້ນ ເຈົ້າຂອງວັງໄປໃສ? ຊາກສົບໄປໃສ? ກະດູກໄປໃສ? ພີ່ນ້ອງ ຕໍ່ໄປຂຽນໜັງສືໄປຫາເຈົ້າຍິງໄອໂກະເບິດທຸກຄົນ. ຂຽນໜັງສືໄປຫາເຈົ້າຍີ່ປຸ່ນເບິດທຸກຄົນ ທັງໃນປະເທດທົ່ວໂລກເດີ້. ຂຽນໜັງສືໄປຖາມວ່າ ການໄປຢ້ຽມຢາມປະເທດລາວຄັ້ງນີ້ ໄດ້ເຫັນຊາກສົບພະເຈົ້າແຜ່ນດິນລາວບໍ່? ໄດ້ເຫັນຊາກສົບຂອງອົງຊາຍບໍ່? ອົງມົງກຸດລາຊະກຸມານບໍ່? ໄດ້ເຫັນເມຍຂອງອົງມົງກຸດລາຊະກຸມານທີ່ເຄີຍໄປຢ້ຽມຢາມຍີ່ປຸ່ນບໍ່? ອົງມົງກຸດລາຊະກຸມານເຄີຍໄປຢ້ຽມຢາມຍີ່ປຸ່ນ. ຂ້າພະເຈົ້າກໍເອົາຮູບເຮັດໜ້າປົກໃຫ້ພວກທ່ານເຫັນແລ້ວ. ລູກສາວທອງລຸນຊື່ນາງມຸກດາວານ. ເອົາຄັກໆ ທວງໄປເດີ້ພີ່ນ້ອງເດີ້. ຂຽນຈົດໝາຍເຖິງປະເທດຍີ່ປຸ່ນວ່າ ການໄປຢ້ຽມຢາມຄັ້ງນີ້ ເຄື່ອງອິດສະຫຼາພອນ ເຄື່ອງບັນນາການທີ່ຕ່າງປະເທດໃຫ້ມາ ພະອົງເກັບໄວ້ເປັນຫຼັກຖານເບິດ. ແຕ່ວ່າພວກມັນເຂົ້າມາປຸ້ນເອົາໄປຂາຍ. ເຈົ້າແຂວງຊຽງຂວາງ ລູກເຂີຍບັກຄຳໄຕເອົາໄປຂາຍ, ຜົວອີວຽງທອງຫອຍແຫ້ງເອົາໄປຂາຍ, ບັກລັດຖະມົນຕີ ບັກເຈົ້າເມືອງເຈົ້າແຂວງນັ້ນເອົາໄປຂາຍ, ຜົວເກົ່າອີວຽງທອງຫອຍແຫ້ງເອົາໄປຂາຍເບິດ. ນີ້ ເອົາລະບໍ່? ຖາມເບິ່ງ ຫໍພິພິທະພັນ ແຕ່ບໍ່ມີເຄື່ອງເກົ່າມາສະແດງ. ໂອ້ ຊິວ່າທູດຍີ່ປຸ່ນບໍ່ເຂົ້າໃຈພາສາລາວບໍ? ເອົາເມຍຄົນລາວອີກ ທູດຍີ່ປຸ່ນສະໄໝກ່ອນນະ ແລ້ວກໍເປັນຄົນລາວອີກ ມີເທົ່າໜຶ່ງ ຊື່ວ່າແມ່ນຫຍັງເກາະ ອັງຕວນ ບໍ່ແມ່ນຫຍັງນີ້ລະ ທະຫານຍີ່ປຸ່ນ ຫຼັງຈາກຍີ່ປຸ່ນເສຍສົງຄາມແລ້ວ ເລີຍເປັນທະຫານລາວ ໄດ້ໂຄໂລແນນອັງຕວນບໍ ໂຄໂລແນນອີ່ຫຍັງ ຫຼັງຈາກຫວຽດລາວແຕກແລ້ວ ລາວກັບປະເທດ ພາເມຍກັບປະເທດ ແລ້ວຍີ່ປຸ່ນແຕ່ງມາເປັນທູດຢູ່ໃນລະບອບນີ້ແຫຼະ. ຄວາມລະອຽດທັງໝົດໂຄໂລແນນນັ້ນຕ້ອງໃຫ້ ເຂົາຮູ້ປະຫວັດເບິດແຫຼະ ແຕ່ວ່າເພິ່ນຫຍັງເຂົາຈະຮັກສານີ້ໄວ້ ເພາະວ່າຍີ່ປຸ່ນຈະບໍ່ປ່ອຍລາວ. ມື້ໜຶ່ງຍີ່ປຸ່ນຈະກັບມາສ້າງປະເທດລາວ ຈະມາພັດທະນາປະເທດລາວ ແຕ່ຕອນລາວເປັນປະຊາທິປະໄຕໃດ໋ ຖະໜົນໄຮເວຕ່າງໆ ຍີ່ປຸ່ນຈະມາ. ພົນລະເມືອງຍີ່ປຸ່ນ ຖ້າວ່າເກາະດອນມັນຫາຍໄປ ຫຼືວ່າເກີດສົງຄາມແຮງ ຍີ່ປຸ່ນຕ້ອງເອົາຄົນຍີ່ປຸ່ນມາໄວ້ລາວເດ້. ຖ້າເກີດສົງຄາມລະຫວ່າງຈີນ ຍີ່ປຸ່ນ ເຈົ້າຍິງຕ້ອງອອກຈາກຍີ່ປຸ່ນມາລາວ. ຕ້ອງໜີຈາກບ່ອນມັນເດືອດຮ້ອນ. ຄອບຄົວຜູ້ເລັກຜູ້ນ້ອຍຕ້ອງໄປ ເອົາໄວ້ແຕ່ທະຫານ. ດັ່ງນັ້ນຍີ່ປຸ່ນ ແຜນຂອງຍີ່ປຸ່ນບໍ່ແມ່ນສັ້ນເດີພີ່ນ້ອງເດີ ຊິຄຸມເບິດເອເຊຍຍີ່ປຸ່ນນະ ແລະຕອນນີ້ຕໍ່ຕ້ານຈີນໂດຍຕົງແລ້ວ. ດັ່ງນັ້ນມາຢັ່ງເຊີງວ່າ ລາວແດງ ມຶງຊິໄປນຳຈີນບໍ ຫຼືມຶງຊິອອກຈາກຈີນ? ຄັນມຶງໄປນຳຈີນ ເປັນທາດຈີນໄປຕະຫຼອດ 100 ປີ 200 ປີ ນີ້ ຮູ້ທຸກຢ່າງແນ່ນອນແຫຼະ. ເປັນເຈົ້າຍິງບໍ່ແມ່ນວ່າບໍ່ໄດ້ຮຽນໜັງສືເດີ ຈົບມະຫາໄລເດີ ຈົບປະຫວັດສາດເດີ ຈົບເລຂານິສາດເດີ ຈົບຈີໂອໂປລິຕິກເດີ ຈົບເສດຖະສາດເດີ. ເປັນເຈົ້າຍິງບໍ່ແມ່ນເປັນເຈົ້າຍິງລ້າໆເດ້ ພາສາກໍໄດ້ ພາສາຕ່າງປະເທດ ແຕ່ບໍ່ຍອມເວົ້າ ເວົ້າພາສາລາວເລັກນ້ອຍ ແລ້ວກໍເວົ້າຍີ່ປຸ່ນໃຫ້ເຈົ້າແປ ເຮັດຄືຂ້ອຍບໍ່ຮູ້ຈັກຫຍັງ. ແຕ່ກ່ອນຊິມານັ້ນຮຽນເບິດແລ້ວ ຮູ້ເບິດແລ້ວ ຮຽນຫຼາຍປີມາກ່ອນນັ້ນແລ້ວ ຮຽນນຳຄົນລາວຢູ່ຍີ່ປຸ່ນນັ້ນແຫຼະ ຮຽນນຳນັກຮຽນລາວຢູ່ຍີ່ປຸ່ນນັ້ນແຫຼະ. ຕໍ່ໄປເຈົ້າຍິງຈະຕ້ອງໄປຮຽນພາສາລາວນຳຄົນລາວໃນຍີ່ປຸ່ນນັ້ນແຫຼະ. ຖ້າເບິ່ງຄັນບໍ່ແມ່ນ ເອົ້າ ມັນຈະຕົວະປານໃດກໍຕາມ ມັນຈະຫຼອກປານໃດກໍຕາມ. ສະບາຍດີຫຼານວັນທິງທູໂນເນາະ. ອັນນີ້ແຫຼະ ມັນມາຮອດນີ້ແລ້ວພີ່ນ້ອງ ຄົນລາວທັງໝົດປະເທດ. ລຸງຂໍຖາມພວກເຈົ້າແດ່ ມີຄວາມຮູ້ສຶກຈັ່ງໃດ ຫຼັງຈາກເຈົ້າຍິງອາໂກະ ໄອໂກະມາລາວແລ້ວ ແລະກັບໄປ? ຫຼາຍຄົນກໍວ່າງົດງາມ ເຈົ້າຍິງນີ້ງົດງາມ ຈິດໃຈດີ. ແຕ່ຖາມວ່າເຈົ້າຍິງລາວໃນເມື່ອກ່ອນ ໃນອະດີດ ແລະປັດຈຸບັນ ກໍງົດງາມເໝືອນເຈົ້າຍິງໄອໂກະເໝືອນກັນພີ່ນ້ອງ. ໜ້າຕາກໍບໍ່ໄດ້ແຕກຕ່າງຫຍັງກັນ ສະຫງ່າລາສີຄືກັນ. ບາດຍ່າງ ບາດໄປ ບາດມາ ບາດກິນ ບາດເວົ້າ ເຄີຍໄປຍີ່ປຸ່ນມາແລ້ວ ເຄີຍໄປອາເມລິກາມາແລ້ວ ທັງໂລກກໍເຫັນເບິດແລ້ວ. ເຂື່ອນນ້ຳງື່ມກໍແມ່ນແທນ ແມ່ນເບິດນັ້ນແຫຼະເນາະ. ເອົ້າ ມື້ນີ້ເອົາປະເດັນເຈົ້າຍິງໄອໂກະໄວ້ນີ້ ວ່າລາວແດງຫຼອກລວງໂລກ ຫຼອກລວງຍີ່ປຸ່ນ ຫຼອກລວງປະຊາຊົນລາວ ຫຼອກລວງຄົນທັງໂລກ ພີ່ນ້ອງ ຫຼອກລວງປະຊາກອນຍີ່ປຸ່ນ. ແລ້ວກໍຂໍຄວາມຊ່ວຍເຫຼືອ ຂໍການຊ່ວຍເຫຼືອມາກູ້ລະເບີດອີກ ຢາກໄດ້ເງິນມາອີກ.